ນັກເລງຕອນ ເຮົາຈະຕຸ້ຍໄປນຳກັນ ຂອງແຊບຢູ່ໃສເຮົາກະໄປກິນ ຈະໄກເທົ່າໃດເຮົາກະໄປກິນ ຫາຍາກເທົ່າໃດເຮົາຕ້ອງໄດ້ກິນ ເຮ ຢູ່ນັກເລງຕອນ ເຮົາຈະຕຸ້ຍໄປນຳກັນ. ລະມື້ນີ້ນັກເລງຕອນກໍຈະພາທຸກຄົນມາຫາກິນປີ້ງແບ້ແຊບໆ ເປັນຮ້ານທີ່ມີຫຼາຍສາຂາ ຈຸດພິກັດຊອຍນິຍົມປີ້ງແບ້ສາຂາ 5 ສາຂານີ້ກໍຖືໄດ້ວ່າກວ້າງຂວາງ ບັນຍາກາດດີ ແລະໃນຊ່ວງທີ່ເປີດສາຂາໃໝ່ນີ້ ເພິ່ນມີໂປຣໂມຊັນເຄື່ອງດື່ມເຢັນໆ ຫົກແຖມຫົກ ລັງແຖມລັງໄປເລີຍ. ເມນູຂາຍດີຂອງຮ້ານເພິ່ນກໍຈະມີປີ້ງແບ້ ປີ້ງໄສ້ພັນຜັກບົວ ປີ້ງໄສ້ພັນຕີນ ຫຼືຈະເປັນປີ້ງອົວເລືອດແບ້ກໍຄັກໆ ຄຸຍກິນກັບແຈ່ວຕຳນະ ເຂົ້າກັນ ເຂົ້າກັນ. ຢາກສົດນ້ຳຮ້ອນໆ ນົວໆ ກໍຕ້ອງເມນູນີ້ ແກງໂພນແບ້ ແລ້ວກະອົບແບ້ ໃສ່ກັບເຂົ້າເຈົ້າຮ້ອນໆ ນີ້ຫວາຍແຊບຄັກ. ເລືອດແປງແບ້ກໍຄືດີ. ເມນູເດັດຫາກິນຍາກ ຕ້ອງຍົກໃຫ້ກ້ອຍຫຳແບ້. ຮ້ານເພິ່ນແມ່ນເປີດທຸກມື້ເລີຍ ຕັ້ງແຕ່ 5 ໂມງເຄິ່ງຕອນແລງ ຈົນຮອດ 12 ໂມງກາງຄືນ. ຮ້ານຕັ້ງຢູ່ບ້ານໂຄກສີວິໄລ ຫຼັກ 21 ຊອກບໍ່ຍາກດອກທຸກຄົນ ຢູ່ດ້ານໃນທາງເຂົ້ານິຄົມອຸດສາຫະກຳໂນນທອງຫັ້ນເລີຍເດີ. ເອົາເປັນວ່າພາກັນໄປລອງຊິມເບິ່ງນະຈ໊ະ ນັກເລງຕອນ ຊອຍນິຍົມປີ້ງແບ້ສາຂາ 5. ເຮົາຈະຕຸ້ຍໄປນຳກັນ ຂອງແຊບຢູ່ໃສເຮົາກະໄປກິນ ຈະໄກເທົ່າໃດເຮົາກະໄປກິນ ຫາຍາກເທົ່າໃດເຮົາຕ້ອງໄດ້ກິນ ເຮ ຢູ່ນັກເລງຕອນ ເຮົາຈະຕຸ້ຍໄປນຳກັນ.